ເສີດ ເຂົ້າມາພິກເຈີ ມາເລືອກຮູບ ແລ້ວກໍເຂົ້າໄປຊ່ອງທີ່ເຊບໂລໂກ້ ຫຼືວ່າຂອບໄວ້ເນາະ. ກໍຄືຍົກຕົວຢ່າງ ເຮົາຈະມາເອົາຂອບ ແລ້ວກໍມາກົດອິນເສີດ ໃນອິນເສີດ ແລ້ວເຮົາກໍຊິມາປັບຂອບຢູ່ໃນນີ້ ຢູ່ເຈຊຸດນີ້ ເຮົາຈະມາປັບໃຫ້ມັນໄດ້ສອງ ຫຼືວ່າໃຫ້ມັນໄດ້ຕາມຂະໜາດທີ່ເຮົາຕ້ອງການ. ເຮົາໄປແອັດເນາະ ເຮົາໄປແອັດ ບາດນີ້ເຮົາຕ້ອງການຢາກຍ້າຍ ເຮົາກໍມາເຂົ້າໂຕນີ້ເນາະ ເຂົ້າໂຕນີ້ແລ້ວກໍມາເຂົ້າ Info Object ເຮົາກໍຈະສາມາດຍ້າຍໄປແບບນີ້ໄດ້ ແບບນີ້ເນາະ. ແຕ່ວ່າສົມມຸດເຮົາຢາກໄດ້ມາຢູ່ເບື້ອງນີ້ ເຮົາກໍຈະກັອບເອົາມາເນາະ ກັອບມາຢູ່ນີ້ ຄອນໂທຣນ C ແລ້ວເຮົາກໍຈະມາກົດໃສ່ນີ້ ຄອນໂທຣນ V ຫຼັງຈາກນັ້ນເຮົາກໍຈະມາເອົາມາເບື້ອງນີ້ເນາະ. ຫຼັງຈາກເຮົາເອົາມາ ເຮົາກໍມາເຂົ້າຟໍແມັດຄືນ ເຂົ້າຟໍແມັດແລ້ວເຮົາຈະມາເຂົ້າໂຕນີ້ເນາະ. ໂອເຄ ເຮົາກໍຈະມາປີ້ນຈົນກວ່າຈະໄດ້ ອັນນີ້ ເຮົາກໍຈະໄດ້ແບບນີ້ເນາະ ເຮົາກໍຈະໄດ້ຕາມທີ່ເຮົາຕ້ອງການ ຫຼືວ່າຂະໜາດເທົ່າກັນ. ແລ້ວກໍໂຕຕໍ່ໄປຄືກັນ ກໍຈະມາກັອບປີ້ ຄອນໂທຣນ C ເຮົາກໍຈະມາກັອບປີ້ລົງມາລຸ່ມ ເຮົາກໍຈະມາປີ້ນຮູບ ໂອເຄ ປີ້ນຮູບລົງມານີ້ ແລ້ວກໍຊິມາເອົາອີກແຈໜຶ່ງ ບາດນີ້ນະ ຊິມາເອົາອີກແຈໜຶ່ງເບື້ອງນີ້ ໂອເຄ ແລ້ວກໍຈະແກ້ມາຄືເກົ່າ ແກ້ມາຄືເກົ່າ ນີ້ ກໍຊິມາປີ້ນ ກໍມາເຂົ້າຟໍແມັດ ຖ້າວ່າມັນເດ້ງອອກ ເຮົາກໍມາເຂົ້າຟໍແມັດ ແລ້ວກໍມາເຂົ້າໂຣເຕດ ນີ້ ໂຣເຕດ ແລ້ວເຮົາກໍຈະມາເຂົ້າຕົວສຸດທ້າຍ ມັນຈະປີ້ນ ຕົວນີ້ຈະຄືກັນ ແຕ່ວ່າເວລາຕົວຈິງເຮົາຕ້ອງເບິ່ງວ່າມັນປີ້ນຄືກັນບໍ່ລະຫວ່າງຂອບ ຄືຍົກຕົວຢ່າງຄືໃບສີບົວນີ້ມັນຢູ່ລຸ່ມຄືກັນບໍ່ ຖ້າມັນຄືກັນແລ້ວກໍໂອເຄ ຖ້າບໍ່ຄືກັນແລ້ວເຮົາກໍຈະໄປປີ້ນຢູ່ໂຣເຕດໃຫ້ມັນຄືກັນ. ຕໍ່ໄປເຮົາຈະມາເອົາໂລໂກ້ເຂົ້າເນາະ ກໍຈະມາເຂົ້າອິນເສີດໃໝ່ ຈະມາເຂົ້າພິກເຈີ ພິກເຈີ ແລ້ວເຮົາຈະມາເຂົ້າເອົາ ສົມມຸດຕົວນີ້ເປັນໂລໂກ້ ຈະມາເຂົ້າອິນເສີດ ຈະກັບມາ ກໍຈະມາແປງຂຶ້ນໃໝ່ ແປງຢູ່ແຈນີ້ໃຫ້ມັນໄດ້ສອງ ແຕ່ວ່ານີ້ຄອມຈະຊ້າໜ້ອຍໜຶ່ງ. ໃນເມື່ອໂລໂກ້ມາ ເຮົາຢາກໄດ້ໂລໂກ້ມາທາງກາງເນາະ ເຮົາກໍຈະກັບໄປໂຮມ ກັບໄປໂຮມແລ້ວເຮົາກໍມາຄລິກໃສ່ໃຫ້ມັນໄປທາງກາງ ແລ້ວມັນຈະມາຢູ່ທາງກາງ. ຫຼັງຈາກນັ້ນເຮົາກໍມາປັບເນາະ ສຳລັບໂລໂກ້ນີ້ມາດຕະຖານເພິ່ນໃຫ້ໄດ້ຢູ່ 2 ເຊັນເນາະ ນີ້ຄືໂລໂກ້ເຮົາໄດ້ 2 ເຊັນແລ້ວເນາະ. ຖ້າເຮົາຕ້ອງການຢາກເພີ່ມເສັ້ນ ຫຼືວ່າເພີ່ມຂອບເນາະ ເຮົາຈະມາເອົາຢູ່ນີ້ເນາະ ເຮົາຈະມາເອົາຢູ່ນີ້. ຕົວນີ້ແມ່ນສາມາດເລືອກສີຂອບຕ່າງໆ ເລືອກຂອບສີຢູ່ໃນໂລໂກ້ເຮົາ ແລ້ວກໍຢູ່ໃນນີ້ ເຮົາກໍຈະເຂົ້າບ່ອນເກົ່າ. ຕົວນີ້ແມ່ນເຂົ້າມາເລືອກເສັ້ນ ເສັ້ນຄວາມໜາຄວາມບາງ ເຮົາຢາກໄດ້ໜາ ເຮົາຢາກໄດ້ໜາ ຫຼືຢາກໄດ້ບາງ ເຮົາກໍເລືອກເອົາຢູ່ໃນນີ້ເລີຍເນາະ ເລືອກເອົາ. ໂອເຄ ຖ້າວ່າເຮົາຢາກໄດ້ຄວາມສະຫວ່າງ ເຮົາຢາກໄດ້ຄວາມສະຫວ່າງ ຄວາມແຈ້ງ ເຮົາຈະມາເລືອກຢູ່ນີ້ເນາະ ເຮົາຈະມາເລືອກຢູ່ນີ້. ຖ້າເຮົາບໍ່ຕ້ອງການປັບ ເຮົາກະ ແລ້ວໄປເນາະ. ສະນັ້ນເວລາທີ່ເຮົາຢາກເລືອກຂອບ ເຮົາກໍຈະມາເອົາເລືອກຂອບຢູ່ລຸ່ມຂອງໂຕນີ້ ພິກເຈີໂຕນີ້ເນາະ ຈະມາເລືອກສີຢູ່ໃນນີ້ເລີຍ ກະເປັນອັນທີ່ຮຽບຮ້ອຍສຳລັບຂອບ. ຕໍ່ມາແມ່ນເຮົາຈະໃສ່ຂອບ ກໍຄືເຮົາມາເຂົ້າຢູ່ເພຈເລເອົາ ເພຈເລເອົາ ເພຈເລເອົາ ແລ້ວກະນີ້ຫວາ ແລ້ວກໍເພຈບໍເດີ ເຫັນບໍ່ ເພຈບໍເດີນະ ໃສ່ເພຈບໍເດີ ນີ້ ເພຈຄາເລີ ທີ່ນີ້ແມ່ນຫວາ ເພຈບໍເດີກັບເພຈຕົວນີ້ ເພຈບໍເດີ ເບິ່ງມືລະ ນີ້ ຫຼັງຈາກເຮົາມາເຂົ້າເພຈເລເອົາ ແລ້ວກໍມາເຂົ້າເພຈບໍເດີ ຕົວນີ້ຄືເພຈບໍເດີ ແລ້ວເຮົາຈະໄດ້ໜ້າຕ່າງແບບນີ້ເນາະ ຈະໄດ້ໜ້າຕ່າງແບບນີ້ ເພື່ອມາເລືອກຂອບໜ້າເຈ້ຍທີ່ເປັນແບບທຳມະຊາດ ຫຼືແບບໃດທີ່ເຮົາຢາກໄດ້ ເຮົາກໍມາເຂົ້າຢູ່ນີ້ ມາເລືອກເອົາຢູ່ນີ້ເລີຍ. ຖ້າເຮົາເຂົ້າມາໜ້າຕ່າງນີ້ແລ້ວ ຖ້າວ່າເຮົາຄລິກໃສ່ນອນນີ້ ແມ່ນເຮົາຕ້ອງການລຶບ ຫຼືວ່າເຮົາຕ້ອງການເອົາເສັ້ນອອກຈາກໜ້າປົກປຶ້ມ ໃສ່ແຕ່ເສັ້ນຂອບເນາະ ໃສ່ແຕ່ເສັ້ນຂອບ. ສຳລັບບລັອກນີ້ແມ່ນໃສ່ແຕ່ເສັ້ນຂອບ. ຢູ່ໃນຫັ້ນມັນມີຫຼາຍສີສັນເນາະ ເສັ້ນຢູ່ທາງຂ້າງນີ້ ສະໄຕ ມີຫຼາຍສະໄຕ. ໂອ້ ມັກແບບໃດກໍເລື່ອນລົງໂລດ. ແລ້ວເຮົາກໍຈະມາເລື່ອນເອົາແບບນີ້ເນາະ ເຮົາຈະມາເລື່ອນເອົາເສັ້ນແບບໃດ ເຮົາມັກແບບໃດ ເຮົາກໍຈະມາເລືອກເອົາຢູ່ໃນນີ້ເລີຍ. ແມ່ນ ຖ້າເຮົາຕ້ອງການຢາກປ່ຽນສີຂອບເຈ້ຍ ເຮົາກໍມາເຂົ້າຄໍເລີ ຄໍເລີ ເຮົາກໍມາປ່ຽນເອົາເລີຍ ສີນີ້ ເຮົາກໍຈະເອົາສີຕາມທີ່ເຮົາມັກ. ສີ່ ຫົກ ອີ່ຫຍັງກໍແລ້ວແຕ່ບໍ່? ແມ່ນ ອັນນີ້ຜູ້ໃດມັກທຳມະດາເນາະ ສ່ວນໃຫຍ່ກໍທຳມະດາຫັ້ນແຫຼະ. ທຳມະດາສອງບໍ່ ຫຼືສີ່? ແລ້ວແຕ່ຂະໜາດນະ ແຕ່ວ່າສີສັນນະ ສ່ວນໃຫຍ່ກໍເອົາເປັນຂອບສີທຳມະດາເລີຍເນາະ. ແລ້ວຈາກນັ້ນເຮົາກໍມາຄລິກໂອເຄ. ຖ້າຜູ້ໃດບໍ່ມັກທຳມະດາ ມີເສັ້ນແບບສິລະປະຢູ່ໃນນີ້ ອາດຕົວລຸ່ມນີ້ ໂອເຄ ອາດຕົວລຸ່ມນີ້. ຖ້າວ່າເຮົາມັກແບບມີສິລະປະ ເຮົາກໍມາຄລິກຕົວນີ້ ຕົວນີ້ແມ່ນເພີ່ມຂອບ ຕົ້ນຄຣິສມາດບໍ່ເອື້ອຍດາ? ສີ ຖ້າວ່າມັກກໍເອົາເນາະ ຢູ່ໃນນີ້ ແບບ ອຸ້ຍ ກາດາວ ນີ້ເຮົາຈະມາໄດ້ ສົມມຸດ ໂອເຄ ແລ້ວເຮົາຈະມາຄລິກໂອເຄເດ້ ເຮົາຈະມາໄດ້ຂອບ ແລ້ວກໍໂອເຄເລີຍເນາະ ໂອເຄເລີຍ. ຕົວນີ້ແບບມີສີສັນແບບເປັນກາ ມັນຈະມີ ຫຼັງຈາກນັ້ນຖ້າເຮົາຕ້ອງການຢາກມາປັບໜ້າປົກເນາະ ເຮົາກໍມາເຂົ້າເພຈບໍເດີໃໝ່ ເພຈບໍເດີໃໝ່ ເພີ່ມຕື່ມ ເພີ່ມເຕີມ ແລ້ວເຮົາກໍມາເຂົ້າຕົວນີ້ ຄລິກເຂົ້າໄປເລີຍ ເພີ່ມຕື່ມ ຢູ່ໃສ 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 ເຂົ້າໄປຄືເກົ່າ ໂອເຄ ກົດໂອເຄ ອອບຊັນລະ ຄາວນີ້ລະເຂົ້າໄປຕໍ່ໃໝ່ ຄາວນີ້ລະເຂົ້າໄປຕໍ່ ປ່ຽນເປັນເທັກ ຫຼັງຈາກນັ້ນເຮົາກໍຈະມາກົດຕົວນີ້ເນາະ ໃຫ້ມັນເປັນຂໍ້ຄວາມຕົວນີ້ເນາະ ຕົວນີ້ ປ່ຽນເປັນເທັກ ເຮົາຈະມາກົດຕົວທີສອງ ປ່ຽນເປັນເທັກ. ຄັນປ່ຽນເປັນເທັກແລ້ວກໍລອງໂອເຄເບິ່ງວ່າມັນຈະເຂົ້າມາຈຳຂອບນີ້ບໍ່. ຄັນຖ້າບໍ່ຈຳ ເຮົາກໍກັບເຂົ້າມາປັບອີກເທື່ອໜຶ່ງເນາະ. ຍັງບໍ່ໄດ້ ລອງໂອເຄເບິ່ງ. ໂອເຄ ມັນຈະໄດ້ ມາແປກັນ ມາແປກັນຕົວນີ້ເນາະ. ຍັງບໍ່ຈຳ ຍັງຫ່າງຢູ່. ໂອເຄ ອັນນັ້ນເຮົາກໍຈະກົດໂອເຄ ລອງເບິ່ງ. ກໍລະນີທີ່ເຮົາຢາກໃສ່ໜ້າປົກ ແຕ່ໃສ່ແຕ່ໜ້າປົກ ຂອບເຈ້ຍແຕ່ໜ້າປົກເນາະ ແຕ່ວ່າໜ້າຕໍ່ໄປເຮົາບໍ່ຕ້ອງການຢາກໃຫ້ມີ ເຂົ້າໄປ ເຮົາເຂົ້າມາເພຈເລເອົາຄືນ ແລ້ວກໍເຂົ້າມາເພຈຕົວນີ້ ຕິດກັນເລີຍ ຕົວນີ້ ແລ້ວເຮົາຈະເຂົ້າມາຕົວນີ້ ຕົວທີສອງ with section ເຊັກຊັນ ເວົ້າມາຫຼາຍທິດແລ້ວເນາະ ເຊັກຊັນແປວ່າຈັ່ງໃດ? ນເປັນກຸ່ມໃຜກຸ່ມມັນແມ່ນບໍ່? ຫຼືວ່າຂັ້ນໃຜຂັ້ນມັນ ຕົວຢ່າງຂັ້ນຫ້ອງໃຜຂັ້ນມັນ ເປັນສາມລັອກ. ສົມມຸດວ່າໄປໃສ່ເຊັກຊັນ ຕົວນີ້ກໍຊິໄປນຳກັນ ແຕ່ຕົວນີ້ບໍ່ໄປນຳກັນ ຕົວນັ້ນກໍບໍ່ໄປນຳກັນ. ຕົວໃດມັນເປັນເຊັກຊັນຄືແບບນີ້ ມັນຈະໄປນຳກັນ. ແລ້ວເຊັກຊັນ ຕົວທີສາມ with section first with section first ສະແດງວ່າມັນໃຫ້ໃສ່ແຕ່ໜ້າທຳອິດຂອງເຊັກຊັນນັ້ນ ແຕ່ໜ້າທີສອງມັນບໍ່ມີ. ບໍ່ໃສ່ ໜ້າທີສາມກໍບໍ່ໃສ່ ມັນຈະໃສ່ແຕ່ໜ້າທຳອິດຂອງເຊັກຊັນນີ້. ຕົວສຸດທ້າຍ with section all ໝາຍຄວາມວ່າມັນຈະໃສ່ໜ້າທຳອິດທຸກກຸ່ມເລີຍ. ຕົວຢ່າງຜູ້ຢູ່ທາງໜ້າມັນຈະໃສ່ໃຫ້ແຕ້ມໜ້າແຕ້ມຕາໃຫ້ ແຕ່ຜູ້ຕໍ່ໄປແຕ້ມ. ສະແດງວ່າເຮົາຊິໃສ່ຕົວໃດຊັ້ນ? ໃສ່ໂຕ this section ອັນຫຍັງ ໂຕທີສາມອາຈານ. ໂຕທີສາມເນາະ. ຖືກຕ້ອງ ຄຳຕອບທີ່ຖືກຕ້ອງຄືໃສ່ໂຕທີສາມ this section first ແບບທີ່ອາຈານ. ມາຮອດນີ້ເຮົາກໍມາກົດໂອເຄເນາະ ກໍຈະໜ້າຕໍ່ໄປກໍຈະບໍ່ມີ ກໍຈະມີແຕ່ໜ້າທຳອິດ. ສຳລັບຕົວນີ້ກໍແມ່ນຈົບ. ຖ້າວ່າໃບໃດທີ່ເຮົາຕ້ອງການຢາກໃສ່ຂອບແບບນີ້ ເຮົາກໍຈະມາເຂົ້າ insert ມາເຂົ້າຮູບພາບໃໝ່ເນາະ.